ជួយນີ້ ເບະຊິເອົາເຈີປ້າວລາວ ເອົາເຈີ ເຈີຈຳໄດ້ ເຈີ ມາເຈີວຽນໄດ້ ຕຳກະແຕະໃນນີ້ ເຕີລັກໃນ ກິ ຊູໃນ ກິ ກະຊາຍ ເອີຍ ອອນຍັນຍາເດີ ເດີ ກໍເຈົ້າ. ເອົາຈັບມາເດີ. ກະຕາວ ກິ ເຊີນເອົາ ກິ ນະ ຊ່ວຍນະ ເຍາະຊຽດ ກິ ຄຳກູນມູນເຊື່ອ ປັນແກລກ ນາຍຈະຕະແມ່ນ. ເອົາ ອັນນີ້ເປັນພິທີ ພິທີ ຢູ່ນີ້ເນາະ. ກໍຄ້າຍໆກັນພີ່ນ້ອງ ປູກຕົ້ນກ້ວຍຕົ້ນຍໍ. ເຂົ້າໜັກ ຍົກເລີຍທາງນີ້. ຍົກຂຶ້ນເລີຍ ເອັດ ໂອ້ ອ້າວ ຄືກັນ. ໂອ້ ເອົາ ຍົກ ຍົກ ຍົກເລີຍ ຍົກ ຍົກເຂົ້າມາກະຄືກັນ. ຕົວນີ້ ຕົວນີ້ລະສຸດເຈົ້າມັດເນາະ. ແຕ່ວ່າບ້ານນັ້ນເຈົ້າປຸກຂຶ້ນ. ເອົາ ພີ່ນ້ອງເນາະ ໄລ່ວັນເວລາ ຖືວ່າເປັນມື້ດີມື້ງາມ ມື້ສັນວັນດີແລ້ວເດີ. ມື້ນີ້ກັບພີ່ນ້ອງເນາະ ພ້ອມໜ້າພ້ອມຕານຳກັນເບິດສູ່ຄູ່ສູ່ຄົນລະວັນນີ້ພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ມາພົບມາເຈີກັນອີກຄືເກົ່າພີ່ນ້ອງເນາະ. ຖືວ່າເປັນມື້ທີ່ທາງທີມງານ ແລ້ວກະທາງຜູ້ໃຫຍ່ໃຈບຸນ ແລ້ວກະ FC ເນາະ ຫຼັກໆ ແລ້ວກະທີ່ລໍລຸ້ນລໍຊົມລໍຕິດຕາມເນາະ ເປັນມື້ວັນທີ່ລໍຄອຍສຳລັບທາງເຂດຂອງທາງອາເຈືອງ ແລ້ວກະທາງນ້ອງຮັກເນາະ ພີ່ນ້ອງເນາະ. ເອົາ ຕອນນີ້ກະໜ້າຈະໄດ້ເວລາສົມມາພາຄວນແລ້ວບາດນີ້ພີ່ນ້ອງເນາະ ເພາະວ່າ 8 ໂມງຈະເຂົ້າ 9 ໂມງແລ້ວເນາະ. ອັນນີ້ກະດຽວທີມງານເນາະ ກຳລັງຕາມມາຢູ່ພີ່ນ້ອງເອີຍ ວ່າຊິມີໃຜແດ່ເນາະ ມາທົ່ງມາທັນ ເພາະວ່າທາງອັນພໍ່ຂອງທາງອາເຈືອງນີ້ ເພິ່ນວ່າຢາກຜູກເອົາເສົາໃດເສົາໜຶ່ງນີ້ແຫຼະພີ່ນ້ອງເອີຍ ເອົາເສົາດີເສົາງາມຫັ້ນແຫຼະເນາະ ຄັນຊິເວົ້າກໍຄືບ້ານເຮົາຫັ້ນແຫຼະພີ່ນ້ອງ. ມາຫຼາຍຄູ່ຫຼາຍຄົນຢູ່ເນາະ. ໂດຍ ໄປເນາະ ມາເບິ່ງພີ້ກ່ອນ. ໄປເບິ່ງໃກ້ໆ. ເຈີງ ເຈີງ ມາແມ່ລະ ມາຈັບເສົາພຸ້ນລະ ມານຳກັນເບິດ ມາ ເອົາຜູກເອົາອັນນີ້ກ່ອນ ດຽວຈັ່ງລໍທີມງານມາຢູ່. ເສົາໃດ ເສົາໃດ ຕົວນີ້ບໍ່? ເສົາກາງ ເສົາກາງນີ້ເນາະ. ເສົາກາງຫັ້ນແຫຼະສ່ວນຫຼາຍ. ຕົວນີ້ແຫຼະກາງນີ້ເນາະ. ເສົາກາງ ເສົາໃນນະ ເສົາກາງ. ໄດ້ ໄດ້ ຕົວໃດກໍໄດ້ ເອົາໄດ້ ກໍໄດ້ ເອົາມາແລ້ວ ມັນຕົວໄນ ຕົວໄນ ຕົວ ໂດຍ ເອົາ ເອົາ ຈັບມາເດີ. ຄຳກູນມູນເຊື່ອ ປັນແກລກ ປັນເຈົ້າ ເຈົ້າ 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 ກິນນາເຍາະ ໃຫ້ອອກໝູ່ກາງກະມາຍ ໃຫ້ຕຸໃຫ້ກະດີດນາຕາ ກິນາຊ່ວຍ ພີ່ຊ່ວຍ ພະຊ່ວຍ ກິອອນຢູ່ດີມີແຮງ ອອນຄຳອອນຄູນໄດ້ ກິອອນເງືອກເງືອກເງືອກຕາມ ຄຳຄູນເດ້ນີ້ ພວງແຂນເປກະເນຍ ຫົກໂຕໄດ້ແລງນີ້ 400 ລ້ານພໍຫຼອກ. ເອົາ ຫົດນ້ຳມົນ ນ້ຳມົນ ແນວດັງເນຍ ເອົາ ງົວໂຄງາຊ້າງ ນາຍຈະຕະແມ່ນ. ເອົາ ອັນນີ້ເປັນພິທີ ພິທີ ຢູ່ນີ້ເນາະ. ກໍຄ້າຍໆກັນພີ່ນ້ອງ ປູກຕົ້ນກ້ວຍຕົ້ນຍໍ ຄຳຄູນເນາະ ຍອດ. ເຈາະຕົງນັ້ນ ເຈາະປານນັ້ນເລີຍ. ເອົາຕົວຕາຍເງິນຕະດົງ. ອັນນີ້ເຫຼົ້າໄຮອັນນີ້ເນາະ. ເຕົ້າ ເຕົ້າເນາະ ເຕົ້າ ນ້ຳເຕົ້າ ໂອ້ ມັນເຢັນໃຫ້ຄຳໃຫ້ຄູນ ມັນຮ້ອນ ເຈັບໄຂ້ກໍເຮົາທັນ ແມ່ນຫຍັງຕົກ ອ້າວ ຄືເຊີ ອ້າວ ຍໍມາ ມາ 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 ຊ່າງເຮົາບາດນີ້ເນາະ ມາ ເອົາ ເອົາ ເມືອ ເອົາ ສະບາຍດີເນາະ ທາງນ້ອງສອນຈັບກ້ອງໃຫ້ພີ່ນ້ອງ. ດຽວຄ່ອຍຊິຍໍ ດຽວຈັບ ບໍ່ ດຽວຈະຍົກກໍໄດ້ລະ ຈະຍົກອີກເລື່ອງກໍໄດ້ ອ່ະ ຍົກປ່ຽນຈຸດໄດ້ບໍ່ ເດີ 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 ເຂົ້າໜັກ ຍົກເລີຍທາງນີ້ ຍົກຂຶ້ນເລີຍ ເອັດ ໂອ້ ອ້າວ ໂອ້ ປີກບາງມັນ ຂຶ້ນແລ້ວບາດນີ້ ປິ່ນ ປິ່ນ ປິ່ນບໍ່ ປິ່ນ ປິ່ນເລີຍ ປິ່ນຂາ ແຈ້ງຢູ່ບໍ່? ເອົາລະ ເອົາ ໄດ້ຢູ່ເນາະ ເຂົ້າມາໃຫ້ມັນຖືກ ແມ່ນ ໄດ້ລະ ໄປຊິແຫຼະເນາະ ໂອເຄ ຍົກ ເອົາໝົດເລີຍຫວາ ເອົາໝົດເລີຍຫວານີ້ ດຽວລໍກ່ອນກໍໄດ້ ມັນມາແລ້ວບໍ່? ບໍ່ ຫັ້ນເດ້ ຖ້າອັນນັ້ນມາ ອັນນີ້ກ່ອນແປັບໜຶ່ງ ເພາະຕໍ່ທາງທີມງານມາເບິ່ງນຳກັນກ່ອນ ເຮົາເອົາເສົາຕົວນີ້ຂຶ້ນ ອັນນັ້ນແຫຼະ ໃຊ້ຄືມັດຕ່ຳແທ້ນີ້ ເອົາເຈົ້ານີ້ແຫຼະ ເອົາຂຶ້ນອີກ ເອົາຂຶ້ນອີກສູງຈັກໜ່ອຍກໍໄດ້ ບໍ່ແມ່ນດອກນີ້ ເດັກນ້ອຍນີ້ເຫັນແບັງນີ້ໄດ້ນີ້ເນາະ ໂດຍ ຢູ່ມາບເດ້ນີ້ ເຂົາເຮັດ ເຈົ້າເຮັດນີ້ ແບັງ 5,000 ນີ້ ຂະໜົມຮ້ອນກໍຫຼາຍກ້ອນຢູ່ເດ້ ເອົາ 400 ລ້ານກໍພໍດອກ ບໍ່ໄດ້ເຕີມນ້ຳມັນລົດ ໂຊກດີ ຄ້ຳຄູນ ຄ້ຳຄູນ ເອົາ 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 ແລງນີ້ມື້ ນີ້ເດ້ ມື້ແລງນີ້ ໂດຍ ແຕ່ບໍ່ໄດ້ມີແນວຕົກຫຼົ່ນໃຫ້ຫອກໃຫ້ເຫັນຫຍັງເນາະ ໂດຍ ໂປະລົງນີ້ມີເດະ ມີເບີເຫັນຫຍັງເນາະ ພໍໄດ້ ມາ ມາ ເພິ່ນຍົກເອົາເສົາກ່ອນ ທາງປະຕູເພິ່ນວ່າມັນຊ່ວຍແລ້ວເພິ່ນວ່າ ໂອເຄ ໄປ ບາດນີ້ ອ່ະ ມາ ນັກສອນ ອ້າຍຈັບກໍໄດ້ບາດນີ້ ດຽວມອບໃຫ້ທາງຜູ້ບ່າວ ສະບາຍດີ ສະບາຍດີ ໂອເຄ ເອົາ ຢູ່ດີມີແຮງເນາະ ໂດຍ ໄປສາເຮົາເນາະ ທາງອັນ ພໍ່ບຸນມາແລ້ວພີ່ນ້ອງ ທາງນີ້ແລ້ວມັນໜັກ ທາງນີ້ໃຄແນ່ ເອົາ ຕັ້ງຂຶ້ນແລ້ວກໍຊິໄດ້ຊຽນ ຊຽນແລ້ວກໍ ມືອັນນັ້ນ ຄ່ອຍຄືກັນ ໂອ້ ເອົາ ຍົກ ຍົກ ຍົກເລີຍ ຍົກ ຍົກເຂົ້າມາກະຄືກັນ ມັນນັ້ນເຮົາສຽດເນາະ ດຽວຈຶ່ງຄ່ອຍສຽດເອົາເນາະ ຕັ້ງຂຶ້ນກ່ອນ ໂອ້ ເກັບເອົາອັນນັ້ນລະ ງ່າຍເນາະ ສາວນ້ອຍເນາະ ສາວນ້ອຍນະ ສາວນີ້ແຫຼະ ມີແຕ່ພີ່ນ້ອງ ມັນງອດຫຼາຍເດ້ ງອດຫຼາຍບໍ່ ຍົກ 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 ມາຕອດແລ້ວເນາະ ຍົກ ເອົາ ຫຼຽນ ຫຼຽນບໍ່ນະ ໂດຍ ຫຼຽນ ໂອ້ ຫຼຽນນຳ ປະເພນີທາງນີ້ບໍ່ນີ້ນະ ຄືກັນ ແບບດຽວກັນນັ້ນແຫຼະ ຄືກັນບໍ່ ເຮົາມີບໍ່ຊະ ມີ ມີຄືກັນ ໃສ່ເງິນກໍໄດ້ ເງິນຫ້າງ ເງິນຫ້າງ ນັ້ນແຫຼະ ເອົາ ຍົກຊິເສົາ ເອົາ ເຫຼືອອີກສາມເນາະ ນາຍເວີຍ ນາຍ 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 ເປີດຂີ້ເລີຍ ຕົວນີ້ບໍ່ ແປັບດຽວນະ ໃສ່ທາງໃດກ່ອນ ພີ່ບໍ່? ກ່ອນເລີຍ ຕັ້ງປຸ້ນມັນນະ ໂອ້ຍ ເປົ່າຂີ້ ໂອ້ ເດີ ດິນບລັອກອອກກ່ອນ ໂອ້ຍ ເອົາ ຕໍ່ໄຟເຮົາກໍໃກ້ແລ້ວ ໃກ້ຊິແລ້ວແລ້ວ ໂອ້ຍ ຢ່າເພັ່ນ ຢ່າເພັ່ນ ໄວ້ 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 ເດີ ຈະເອົາ ເອົາ ບໍ່ ກັດ ບໍ່ຊວນຍົກດຽວກໍໄດ້ເດ້ ເສົານີ້ ໂດຍ ບໍ່ ດີ ຊຽນ ຊຽນ ດີລະ ເຮົານີ້ກິນ ໂອເຄ ເອົາໄດ້ລະ ຊ່າງເພິ່ນຊຽນອີກເທື່ອໜຶ່ງ ບໍ່ລົ້ມບໍ່? ບໍ່ ໄດ້ຢູ່ດອກ ບໍ່ລົ້ມດອກ ລົ້ມແລ້ວເຫັນເນາະ. ສະບາຍດີເດີ. ໃສ່ສຸດຫຼໍ່. ເອົາ ທາງຫຼັງເລີຍເດ້. ໄປທາງໃດ ພີ່ບໍ່? ເອົາ ເອົາ. ກະເລີຍ. ໜຶ່ງ ສອງ. ອຶດ. ເອົາແລ້ວ ເລີ່ມກາຍເດີ. ເນາະ ເອົາ ດຽວຊ່າງເພິ່ນຊຽນ. ພໍດີແລ້ວເນາະ. ຈັບບໍ່ໄດ້ແລ້ວມັນ ມືລອຍຄືກັນ. ຈັບມັນເອົາຫວານ. ສອງ ສາມ ເຮັດ ສຸດທ້າຍ ເອົາ ເຮັດ ສຽງດັງໆ ດັງໆ ຖ້າແລ້ວ ເອີ ເປັນທາງໃດ? ເອີຍ ບໍ່ແມ່ນເດ້ນີ້ ຊຽນ ຊຽນ. ໝຸນ ໝຸນ ໄປທາງໃດ? ໝຸນ ໝຸນ. ຜູ້ໜຶ່ງຄົນລະ ເປັນຜູ້ລະທາງກັນ. ປິ່ນທາງນີ້ ຜູ້ໜຶ່ງປິ່ນທາງນີ້. ທັນກັນບໍ່? ເອົາ ໄປເນາະ ຮຽບຮ້ອຍບາດນີ້ ແລ້ວຮຽບຮ້ອຍ. ໂດຍ. ໄວ້ມີແຕ່ມອບໃຫ້ທາງຊ່າງເພິ່ນຊຽນເອງບາດນີ້. ມີເລືອດນຳເນາະ ໄກ່ກະ. ນີ້ເດີ ຈູຕາຈາເລີຍ ໄກ່ເຈີ ນີ້ຈູຕາຈາປະດົງກັນນະ ເຕະຕາຈາ. ໄປ ເຂົ້າມາໂຮມພີ້ກ່ອນເຮົາ. ສະບາຍດີ ສະບາຍດີ. ໂດຍ ນ້ອງຊອນ ຊ່າງເພິ່ນເຄິ່ງຢູ່ເນາະ ເອົາເລີຍ. ພຽກໃໝ່ເນາະ ເຄິ່ງພຽກແລ້ວບາດນີ້ ຊຽນເສົາແລ້ວບາດນີ້. ດິນນີ້ຊິຄ້ອຍພຸ້ນເນາະ. ແມ່ນ. ມີແຕ່ວ່າເພິ່ນເພື່ອເຮົາຖົມນີ້ພໍດີແລ້ວ ສູງອັນນີ້ໜ້ອຍໜຶ່ງ. ຄ້ອຍດຸ່ມ ສູງ 190 ຄວາມສູງ. ພໍດີ ອັນນີ້ມັນບໍ່ຕ່ຳດອກ ເພາະວ່າເພື່ອຖົມຂີ້ດິນເຂົາອີກເນາະ. ເພື່ອຖົມຂີ້ດິນຂຶ້ນອີກ ຄູນຂຶ້ນພໍດີ 180 ເນາະ. ປະມານສ່ຳນີ້ແຫຼະ. ກໍບໍ່ປານໃດຕິ. ໂດຍ. ເນາະ. ຫຼາຍຄົນບໍ່ປານນັ້ນ. ໄປ ຮຽບຮ້ອຍເນາະ. ໂດຍ. ເສົາອັນຍາວໆໃຫຍ່ໆໜ້ອຍເນາະ. ໂດຍ. ໄດ້ເສົາໜຶ່ງປະມານ 300 ໂລ. ອັນເສົານີ້ມັນຂັ້ນຕອນເດ້ ງ່າຍຢູ່ ທາງນີ້ນີ້ແບບ ໄຄແນ່ແຕ່ມັນສັ້ນ ມັນບໍ່ຍາວເນາະ. ແບບວ່າເອົາໄກ່ສົດໆ ເລືອດສົດໆໜ້ອຍໆເນາະ. ໂດຍ. ເອົາແບບລຸ້ນແບບວ່າເຈົ້າທີ່ກິນເລືອດກ່ອນເນາະ. ໂດຍ. ຍົກຍ້າຍແລ້ວ ອັນນີ້ຍ້າຍແມ່ທໍລະນີອອກຮຽບຮ້ອຍແລ້ວ. ມີເລືອດແບບນັ້ນໂລດເນາະ ເລືອດສົດຊ້ຳ ເລືອດໄກ່. ໂດຍ ເນາະ ເລືອດເພື່ອວ່າແບບຜີປອບ ຜີປອບປ່ານະ. ຜີປອບປ່າ. ໂດຍ. ເວົ້າເປັນຕາຢ້ານແທ້ ເນາະ. ເອົ້າ ເລືອດສົດເນາະ. ໂດຍ. ໃຫ້ຜີປອບປ່າກິນກ່ອນ. ແມ່ນ. ເອົາ ເຮົາບໍ່ເຄີຍເຫັນກໍເຫັນນຳກັນເນາະ ຕາມຄວາມເຊື່ອ. ນີ້ແຫຼະ ແຕ່ລະທ້ອງຖິ່ນເນາະ ບໍ່ຄືກັນ ການ ໂດຍ. ເອົາ ນີ້ແຫຼະພີ່ນ້ອງ ຫຼັງຈາກຕັ້ງຂຶ້ນໄປ ຊິເຫັນມຸມປະມານນີ້ແຫຼະ. ອັນນີ້ຍັງອຽງຢູ່ ດຽວຊ່າງເພິ່ນກຳລັງ ດຽວຊຽນ ແລ້ວກໍເອົາດິນມາຖົມພຸ້ນແຫຼະ ພີ່ນ້ອງ ຈັ່ງຊິຮູ້ວ່າ ຈັບຍໍຂຶ້ນ ຍໍຂຶ້ນ ສະບາຍ ເນາະ. ເພາະວ່າມັນສັ້ນເນາະ. ໂດຍ. ແບບເອົາງ່າຍຢູ່ພີ່ນ້ອງເອີຍ. ຄັນເສົາດິນປະມານ 4 5 6 ແມັດ ເອີຍ ເນາະ. ເອົາ ລືມສະບາຍດີທັງພີ່ນ້ອງເດ້ທາງນີ້ເນາະ. ໂດຍ ສະບາຍດີເດີ. ເນາະ. ໂອ້ຍ ຜູ້ບ່າວເນາະ. ໄປໃສຢູ່ບໍ່ມື້ນີ້? ຄັກແລ້ວນີ້ ພໍໄດ້ເບິ່ງກາຕູນຫັ້ນແຫຼະບາດນີ້ເນາະ ພໍໄດ້ ບໍ່ ມື້ນີ້ຢູ່ ອັນນີ້ ດີແລ້ວ ດີແລ້ວບາດນີ້. ບໍ່ພໍ້ນ້ອງຊອນ ພີ່ນ້ອງເນາະ. ຕົວນີ້ເຮັດແຕ່ວຽກເນາະ ຕົວນີ້ເນາະ. ພັບເອົາເນາະ ພໍໄວ້ໝ່ອງນັ່ງໝ່ອງຫຍັງ. ພີ່ນ້ອງເນາະ. ຄັນຢາກເຫັນນ້ອງຊອນນີ້ຕ້ອງມາຍາມຄ່ຳໆເນາະ ຊອນເນາະ. ໂດຍ ປະມານ 6 ໂມງພຸ້ນແຫຼະ ພີ່ນ້ອງເອີຍ. ຜັກຫຍ້າລາວກໍອອກເບິດແລ້ວ. ໂດຍ ຈັກໜ້ອຍກໍໄດ້ກິນ. ໃຜຢູ່ມັນເສົາບໍ່ໃຫຍ່ແລ້ວ ເຮົາຊຽນຈັບໝູນໄດ້ເນາະ. ຄືກັນເນາະ ມີເລືອດເນາະ ເດລິນກັບແບບ ຈຽງແມ່ນຈັກນີ້. ໂດຍ ປົບກ່ອນແລ້ວຂ້ອຍ. ບໍ່ແມ່ນຫຍັງ ຢາກໃຫ້ມັນຄຳເລືອດ ເປັນເລືອດ ໃຫ້ມັນຄຳໄວໆ. ມັນຕົວເລັກເນາະ. ແລ້ວກະມັນຍົກສະບາຍເດ້ ຈັບຫິ້ວໃສ່ ຫິ້ວໃສ່ເນາະ. ຊິແລ້ວບັດຕໍ່ມັນໄປແລ້ວບັດ ສະບາຍ ບໍ່ຕ້ອງຫາຄົນຫຼາຍ. ແມ່ນ ເປັນວິທີແບບງ່າຍ ບໍ່ ທຸກຫຼັງຄານີ້ ຖ້າມີເສົາແບບນີ້ນີ້ ຈັ່ງໃດກໍໄປຕາມຂັ້ນຕອນແບບຊີ້ຢູ່ແລ້ວ ມັນບໍ່ຕ້ອງຫາຄົນຫຼາຍຢູ່ແລ້ວ ມີແຕ່ຊ່າງເພິ່ນ ແລ້ວກະເຮົາຫາຜູ້ຫຼັກຜູ້ໃຫຍ່ມາເລັກໆນ້ອຍໆ. ພໍແລ້ວເຈົ້າບໍ່ມາ. ແມ່ນແລ້ວ ອາຍຸມີຜູ້ຫຼັກຜູ້ໃຫຍ່ເພິ່ນມາຍົກຍ້າຍ ອັນນີ້ແຫຼະ ອາຍຸນະ. ອັນນັ້ນຢູ່ເຮືອນນ້ອງເຈືອງເນາະ ເຮືອນປະຕູແຮງບໍ່ໄດ້ມີຫຍັງເລີຍ ມີຫຍັງເລີຍນະ ແບບ ດຽວໆເລີຍລາວເຮັດເຮືອນລາວນະ ເຮືອນເຈົ້າຍັງມີພິທີເດ້. ມີພິທີນີ້ ປູກແບບຄືບ້ານເຮົາເລີຍເດ້ນີ້ນະ. ໂອ້ ຄືບ້ານເຮົາໂລດເດ້ນີ້ເນາະ. ມີເງິນດີແຕ່ບໍ່ມີໃຊ້ນີ້ ຄັນວ່າລາວ ຄັນວ່າອັນນີ້ນີ້ ຄັນລາວຂ້ອງມານີ້ພໍແຮງ ຄົນຊິເອົາປາໃສ່ໃຫ້ລາວນີ້ ອັນນີ້ລາວບໍ່ມີໃສ່ຊື່ ຂ້ອຍບໍ່ລືມບອກ ໃສ່ຄົນ ໃສ່ບໍ່ ໃສ່ຄົນຊິປ້ອນເງິນໃສ່ນະ. ບໍ່ແມ່ນໃສ່ ຄັນຕັ້ງຮ້ານນັ້ນໃສ່ໄດ້. ໂອ້ ຕັ້ງຮ້ານແບບເງິນເຂົ້າເດ້ ເຂົາຊື້ ຮ້ານຄ້າຮ້ານຫຍັງຊີ້ບໍ່? ຮ້ານຄ້າຮ້ານຫຍັງຊິເຮັດຕ່າງບໍ່? ແມ່ນ. ອໍ ອັນເຮືອນນະບໍ່ໄດ້ເນາະ. ເຮືອນນະບໍ່ ເຮືອນຢູ່ຫັ້ນບໍ່ໄດ້ ເຮືອນຢູ່ມັນມີແຕ່ເຕົາຕົວນີ້ແຫຼະ ເວລາແບບໃຫ້ເງິນຄຳເກັບເອົາໄວ້ເດ້. ແມ່ນ ເຕົາຢູ່ໃນເຕົານີ້ເນາະ. ແມ່ນ ໂດຍ. ໃສ່ນີ້ກ່ຽວກັບຮ້ານຄ້າຮ້ານຂາຍເນາະ. ໂດຍ ໃສ່ແບບຄືປານແຫຼະ ມັນລອຍມັນເຂົ້າເດ້ ມັນກໍຄົນຊື້ກໍແບບນັ້ນ. ຫັ້ນແຫຼະ ມີເຫດຜົນເດ້ ມີເຫດຜົນເບິດເທົ່ານີ້ແລ້ວ ແນວຂໍຢູ່ ຄັນຖາມເລິກໆນີ້. ໃສ່ ໃສ່ຫຍັງຊ່ຳ ຄືອັນເວລາປາລົງກໍໄປບໍ່ໄດ້ເນາະ. ໂດຍ. ປາເນາະ ເງິນເຂົ້າກໍໄປບໍ່ໄດ້ ເງິນເຂົ້າກໍໄປບໍ່ໄດ້ອີກ. ໂອ້ ຄັກເນາະ. ໂອ້ຍ ເນາະ ເຫດຜົນລະວ່າ. ເອົາເນາະ ຊຽນເສົາແລກພຸ້ນແຫຼະ ທາງນັ້ນກະສົມປູນມາເທເລີຍ. ມີແຕ່ວ່າ ເອົາ ແປັບໜຶ່ງກໍໄດ້ ໄມ້ນະມາຫໍ່. ອັນຊ້ອນ ເອົາ ຈັບໃຫ້ອ້າຍແດ່ ມາພີ້ກ່ອນກໍໄດ້. ເນາະ. ອັນວ່າຫາຜ້າມາ ອັນໃຫ້ເຂົາພັນໄມ້. ມີແຕ່ວ່າອັນ ດຽວແຈ້ງນຳກັນເພີ່ມອີກກໍໄດ້ ທີມງານເຮົາເນາະ ຜູ້ທີ່ມີສ່ວນຮ່ວມ ແລະ ພຣີອ້າຍເກຍຫັງອະ ທີມງານທຳໂຮນຳກັນອີກ ພໍດີວ່າໄລ່ເບິ່ງດົນໄມ້ຍັງຂາດອີກສີ່ໂຕ 5 ຄູນ 15 ຍາວ 4 ບັນໄດເດ້ ແມ່ນບັນໄດ. ບໍ່ລືມສັ່ງບໍ່? ບໍ່ ບໍ່ໄດ້ໄລ່ ໄລ່ຢູ່ແຕ່ໄລ່ບໍ່ພໍນະ ມາໄລ່ເບິ່ງໂລດ ອັນນີ້ຍັງຂາດຢູ່ສີ່ໂຕ ຍາວ 4 ແມັດ. ມີແຕ່ວ່າດຽວຈົບຈາກນີ້ໄປແລ້ວ ດຽວຊິໂທສັ່ງນຳອ້າຍເພິ່ນອີກເທື່ອໜຶ່ງ. ແຈ້ງຢູ່ບໍ່ໄດ້ ຢູ່ໃກ້ນີ້ບໍ່ເອົາບໍ່? ຈັກມັນຊິມີຢູ່ບໍ່? 4 ແມັດ ມີເບິດ ມັນພໍດີກັບ 4 ແມັດໄດ້ ເນາະ ມີເບິດ ມີບໍ່? ເອົາ ໃສ່ດຽວເຮົາຈັ່ງໄປເບິ່ງກໍໄດ້ຊະເນາະ ແຕ່ວ່ານັ້ນ ລາຄາມັນນີ້ແຫຼະ ເພາະວ່າ ແຕກຕ່າງກັນ ມັນຊິແຕກຕ່າງກັນ. ແມ່ນ ລາຄານີ້ກໍແນ່ນອນໂຕນີ້ເນາະ. ແມ່ນ ມາໃສ່ດຽວຈັ່ງໄປເບິ່ງຢູ່ນີ້ກໍໄດ້ຊະເນາະ ມັນສີ່ໂຕໜຶ່ງ ຢູ່ເຮືອນທາງພໍ່ໃນບ້ານນີ້ແຫຼະພີ່ນ້ອງ ໃກ້ໆນີ້. ເພາະວ່າຊິຖ່າຍໄວ້ພຸ້ນ ຢ້ານບໍ່ມາສົ່ງ ຢ້ານບໍ່ມາສົ່ງ ລາວກໍເວົ້າຢູ່ ມັນນ້ອຍເດ້. ເອົາຢູ່ເດ້. ໂອເຄ ເອົາ ຊະຕາມນັ້ນແຫຼະຊະເນາະ ແຕ່ວ່າເພີ່ມອີກເນາະ ຍັງຂາດອີກ ເພີ່ມໄມ້ບັນໄດ. ເອົາ ແຈ້ງນຳກັນເນາະ. ໂອ້ ຕົວນີ້ເຕະໄດ້ແລ້ວບໍ່ຕົວນີ້? ຍັງໄງເນາະ. ມາຊະເນາະ ເພາະວ່າເຮົາ ໂອເຄ ເພິ່ນຊຽນເພິ່ນຫຍັງກ່ອນເນາະ ນ້ຳໃນເຮົາເນາະ. ໂອ້ ຈັ່ງວ່າກັນ. ສອນໄປໃສມື້ນີ້ລະ? ບໍ່ໄດ້ໄປໃສ. ບໍ່ໄດ້ໄປໃສບໍ່? ພັກຜ່ອນແດ່ເນາະ ພັກຜ່ອນແດ່ເນາະ. ແລມໂບ້ແລ້ວສອນ ແລມໂບ້ ແລມໂບ້ກໍລົງຫຼາຍເຕີບຢູ່ເດ້ນີ້ ຊິໂຊມໆໜ້ອຍໜຶ່ງ. ແຕ່ກ່ອນກຶ້ນກວ່ານີ້ເນາະ. ອໍ ຊິເວົ້າວ່າຊ່າງຕອນຕັດຫຍ້າ ເນາະ ກີ້ນີ້ອັນວ່າ ຄາວລາວເຮັດຂຸດມັນຫັ້ນເດ້. ຕະກີ້ລາວ ສຽມນ້ອຍ ໃຜກ່ອນຕະກີ້? ແມ່ນ ຮະ ດຽວນີ້ບໍ່ໄດ້ແລ້ວເນາະ. ໄປ ນັ້ນແຫຼະເນາະ ດຽວເບິ່ງກັນ ພີ່ນ້ອງເອີຍເນາະ. ສົມຄວນແລ້ວເນາະ ມາເມື່ອຍໆໄປຫຼິ້ນສາວອະ. ແມ່ນບໍ່? ກວດອັນນັ້ນມານະ ຊັກລົງ. ໂອເຄ ເອົາເລີຍ. ໃສ່ ດິນມັນມີພີຕ່ຳ ມັນໂດດດິນ ຕີນມັນຢ່າງອັນນັ້ນເນາະ. ໂດຍ ເຊິ່ງເພິ່ນຂຸດຫຼາຍ ເພາະວ່າທາງນີ້ມັນ ພໍດີແລ້ວເນາະ ນີ້ແຫຼະ ເພື່ອເອົາຂຸດຂີ້ນີ້ເຂົ້າໄປ ເພື່ອນັ້ນອີກ ພື້ນອີກ 180 ເນາະ 180 ເຊັນ ຄວາມສູງ ຄວາມຕ່ຳ. ຂຸດອອກມາພີ້ກໍໄດ້ ກວດເສຍ ຖົງປູນມັນຊິເງິນເຂົ້າ. ນະເນາະ ແຕ່ວ່າເປັນມື້ທີສອງ ມື້ນີ້ກໍໄດ້ເຫັນຄວາມຄືບໜ້າ ແລ້ວກໍມີແຕ່ຊ່າງເພິ່ນຊິດຶງສາຍໄຟມາກົບໄມ້ກົບຫຍັງໄວ້ບັດນີ້ເນາະ ກໍພ້ອມຕໍ່ເຕີມຕົວນີ້ແລ້ວພີ່ນ້ອງເນາະ ເບິ່ງນຳກັນຍາວໆບາດນີ້. ໂອ້ຍ ເອົາ ດີໃຈນຳທາງອາເຈືອງເນາະ. ໂດຍ. ນີ້ແຫຼະຄືຫຼາຍຄົນກໍຊ່ອຍກັນແລ້ວໄວພີ່ນ້ອງເນາະ. ໂດຍ. ມາກະກຳລັງຊັບເຮົານີ້ແຫຼະຂັບເຄື່ອນ ຕົວນີ້ແຫຼະສຳຄັນທີ່ສຸດ ຖ້າກຳລັງຊັບບໍ່ມີນີ້ຂັບເຄື່ອນບໍ່ໄດ້ແນ່ນອນເນາະ. ໂດຍ. ເພາະສະນັ້ນກະກຳລັງຊັບນີ້ປັດໄຈສຳຄັນທີ່ສຸດເນາະ ກໍຄືຜູ້ເພິ່ນຊົດຊ່ອຍ. ເພື່ອຕໍ່ກະເທີບອອກມາຂ້າງໆພີ້ອີກ ຈານ ປ້າ ເຮືອນຫຼັງນີ້ນີ້ຊິປະມານ 2 ຄູນ 2 ອີກແລ້ວນະ ຄັນເພີ່ມອີກ. ມີຫ້ອງນ້ຳ ອັນຫ້ອງຄົວເນາະ. ເອີ ດຶງຍິງອອກມາພີ້ເດ້. ເປັນອະນາຄົດນະ. ບັນໄດນີ້ຊິຂຶ້ນຢູ່ແຈນີ້ນີ້. ເອົາບລັອກມາຄ້ຳ ຢູ່ແຈນີ້ ກໍ່ຢູ່ນີ້ນະ ຍິງຂຶ້ນໄປນີ້ ປັ້ງໄວ້ພຸ້ນນະ ໃຊ້ຕົວແອວຍິງໂຄ້ງຂຶ້ນໄປເລີຍ. ພາດຂຶ້ນໜ້າບໍ່? ພາດຂ້າງໆນີ້ແຫຼະ ດຶງຄອນອອກມາໜ້ອຍໜຶ່ງ ຍິງຕົງຄືເຮືອນນ້ອງເອັດຫັ້ນນະ ແບບດຽວກັນ. ທາງໜ້າຕິ? ທາງໜ້າ ພາດຂຶ້ນໜ້າຫັ້ນແຫຼະ ດຽວກັບເຮືອນນ້ອງເອັດຫັ້ນແຫຼະ. ຍິງຂຶ້ນໄປຂ້າງນີ້ແລ້ວໂຄ້ງເຂົ້າໄປຫັ້ນເລີຍ. ວ່າຊິເອົາມາທາງຂ້າງພີ້ ບັດຢ້ານວ່າຕໍ່ກະເທີບເນາະ ແຕ່ວ່າມັນຕິດມັນຫຍັງຫັ້ນນະ ມັນບໍ່ຄັກປານໃດ ຄັນວ່າບັນໄດຂຶ້ນມາທາງນີ້ ວ່າເອົາຂຶ້ນທາງໜ້າຊະ ເພາະວ່າທາງເທິງຫຼັງຄາກະມັນວິດ ໃຫ້ມັນວິດແບບນັ້ນຢູ່ແລ້ວ ມັນກວມ ເຮົາກໍຊິບໍ່ຕ້ອງຕໍ່ຫຼັງຄົງຫຼັງຄາຍາວຫຼາຍເທື່ອ. ຫຼັງຄາກໍຊິບໍ່ເປືອງປານໃດເນາະ. ແມ່ນ ບໍ່ເລີນງ່າຍ ພໍດີໄດ້ແຫຼະ. ພໍດີ ພໍດີພໍງາມ. 4 ຄູນ 6. 4 ຄູນ 6 ພໍດີເຮືອນ. ຮັບໜ້າດິນຕໍ່ກະເທີບອອກມານີ້ ຫ້ອງຄົວໃຫ້ລາວໄປນີ້ ຫ້ອງນ້ຳດຶງລົງໄປພຸ້ນ ແຈພຸ້ນ. ອ່ະ ໂອ້ ນ້ຳແຕກໂຄດລົດ. ອ່ະ ກັນເນາະ. ນີ້ແຫຼະ ຖານປູນນີ້ມັນຊິແໜ້ນຕົວນີ້ແຫຼະເນາະ ຈານ. ແມ່ນແຫຼະ ແບບຄືຂຽງຕັ້ງແບບ ເວົ້າອັນນັ້ນເນາະນະ ມັນຖອກອີກບໍ່? ໂຍກຢູ່ເດ້. ອັນນີ້ບໍ່ໃຊ່ພື້ນ ແຕ່ແຮງໂຍກແລ້ວ ເຮືອນ ໂອ້ ເຮືອນໃໝ່ນະ ຕັ້ງໄວ້ນະ ອັນນີ້ ໂອ້ຍ ແໜ້ນຄັກປານຫຍັງນີ້ນະ. ເທພື້ນຂຶ້ນໄປ ອັນຈັບຄານອີກບໍ່ ຍັງບໍ່ເວົ້າເນາະ. ອ້າໂທ້ ປູນເຮົາພໍຢູ່ດອກຊ່າງເນາະ ວ່າຊື້ມາສາມສອບ. ອັນນີ້ເດ້ ໂຍກບໍ່ຕິນີ້ ອັນຕົກກາງຄືນມາໂຍກນີ້ບໍ່ເວົ້າແລ້ວນີ້ ເຫັນຢູ່ເດ້ນີ້ເນາະ. ຕົວນີ້ບໍ່ໂຍກດອກເນາະ. ຕ້ອງຖາມມັນເຈືອງເດ້ນີ້. ໂຍກບໍ່ເຈືອງ? ໂຍກແລ້ວ. ໂຍກຢູ່ບໍ່? ສຽງດັງຢູ່ບໍ່? ໂອ້ ມີກົກໄມ້ເດ້ເນາະ ມັນໂດກເລີຍເວາະ. ດັງແອດແອດຢູ່ບໍ່? ຊິແມ່ນຢູ່ເວົ້າເນາະ ຫຼາຍ ຢູ່ເຮືອນຜູ້ເພິ່ນຢາກເຮັດນະກະ ໂອ້ຍເນາະ ເອົາ ເຮັດໃສ່. ໂອ້ ດັງບຶ້ນຢູ່ເນາະ. ໂອ້ ຊ່າງປອມ. ແໜ້ນແລ້ວບໍ່? ມັນໂຍກເລື້ອຍແລ້ວບໍ່? ໂຍກເລື້ອຍແລ້ວ ດິນມັນຮ້ອນເນາະ ຄືຮ້ອນຊາຍນີ້ບໍ່? ເອີ ແຈບແລ້ວຊະ. ໂດຍ. ຊ່ວງນັ້ນ ດຽວນີ້ວ່າເຈືອງເຮັດແຈບແລ້ວ. ໂອ້ຍ ເວົ້າອະໄລກະຍັງຂ້ອງໃຈຢູ່ເດ້ ອັນນີ້ເດີ ເລື່ອງທາງ ບໍ່ແມ່ນເມຍທ້ອງນີ້ບໍ່ຈັກ ບໍ່ແມ່ນມີນ້ອງບໍ່ຈັກບໍ່? ເບິ່ງເດີໂນ. ບໍ່ໄດ້ຄຸມກຳເນີດບໍ່? ບໍ່ໄດ້ຄຸມບໍ່? ຖາມວ່າບໍ່ໄດ້ກິນຢາຄຸມຊ້ຳ. ບໍ່ແມ່ນແລ້ວ ຮຽບຮ້ອຍ. ມີ ມີນ້ອງນີ້ລະບໍ່ຈັກ ມີນ້ອງບໍ່ຈັກບໍ່ ມີລະເບິ່ງຄືໄຂ່ ບໍ່ ຕັ້ງແຕ່ບໍ່ໄດ້ກິນຄູ່ຢາຄຸມເລີຍເດ້ ກຳເນີດເດ້. ເອີ ພີ່ນ້ອງ FC ແລ້ວກໍທັງເອື້ອຍທັງແມ່ເພິ່ນໂທມາຖາມເດ້ວ່າຢາກ ຖ້າເປັນໄປໄດ້ກໍຊື້ຢາຄຸມ ຖ້າວ່າຍັງບໍ່ທັນທ້ອງຫັ້ນນະ ຊື້ຢາຄຸມມາກິນເດີຫຼ້າເດີ. ໂດຍ ເຈົ້າກິນແທນເມຍເດ້ ກິນແທນເມຍ ໃຜຊິກິນໄດ້ແທນເມຍ ວ່າກິນໄດ້ບະ ບໍ່ໄດ້ນຳ ບອກວ່າມາໃສ່ໂປຣຕີນ. ເອົາບໍ່ກະເພຍ ໄດ້ເນາະ. ໄປເນາະ ຊຽນເນາະ ໂອເຄເນາະ ດຽວມອບໜ້າທີ່ນີ້ໃຫ້ທາງຊ່າງກ່ອນຊະເນາະ ເອົາ ເຂົ້າມາໃໝ່ ໂດຍ ພີ່ນ້ອງເອີຍ ພາເຈີງມາພີ້ກ່ອນກໍໄດ້ ມາພີ້ ດຽວມັນຈົບຄລິບກ່ອນກໍໄດ້ ມາຢືນນີ້ກ່ອນກໍໄດ້ ເອົາ ໃສ່ນ້ອງຮາງໄປພຸ້ນແລ້ວບໍ່? ເອົາ ຖາມກັນເລັກໆນ້ອຍໆ ເປັນຈັ່ງໃດບາດນີ້ ເຫັນເສົາຂຶ້ນແລ້ວ? ໂດຍ ກະດີໃຈແຮງ ຈົນສັ່ນ ແບບເຫັນຮູບເຫັນຮ່າງ ແລ້ວມັນເປັນເສົາປູນອີກແນ່ເນາະ ໂດຍ ເປັນເສົາປູນ ໂດຍ ແລ້ວກະເຮືອນຫຼັງນີ້ນີ້ຊິເປັນເຮືອນທີ່ໜຶ່ງດຽວ ທີ່ຢູ່ໃນເຂດເມືອງເຊໂປນ ທີ່ທີມງານອ້າຍຊົດຊ່ອຍເປັນສະພານບຸນໃຫ້ທາງຜູ້ໃຫຍ່ ໂດຍ ສ່ວນຫຼາຍນີ້ຈະເປັນແຕ່ເສົາຕໍ່ຂຶ້ນ ໂດຍ ໂຕນີ້ນີ້ຊິແໜ້ນໜາ ຖານນີ້ ເອົາງ່າຍຊະ ຖານນີ້ແຂງແຮງແນ່ນອນ ໂຕນີ້ນີ້ເນາະ ໂດຍ ເອົາ ດີໃຈນຳເດີນ້ອງເດີ ໂດຍ ມີແຕ່ວ່າຍຶດໝັ້ນໃນຕົວເຮົາເອງເນາະ ອັນໃດ ໂດຍ ມັນດີມັນງາມ ປະຄັບປະຄອງເບິ່ງໃນຄອບໃນຄົວເນາະ ດີແລ້ວ ດີແລ້ວ ບາດນີ້ກໍນີ້ແຫຼະ ດີໃຈນຳພີ່ນ້ອງເອີຍເນາະ ກໍນັດຜູ້ຊ່ອຍຜູ້ເບິ່ງຜູ້ແຍງນີ້ຍັງດີໃຈນຳເດ້ ຍິ້ມແລ້ວຍິ້ມອີກຢູ່ ໂດຍ ໂອ້ຍ ພີ່ນ້ອງເນາະ ວ່າກໍລາບລື່ນໄປຢ່າງດ້ວຍດີເນາະ ນີ້ມີແຕ່ຊ່າງເພິ່ນກໍຊິໄດ້ເອົາໃຫ້ຊາຍລົງໄປເລັກນ້ອຍ ກໍແມ່ນຊຽນ ແລ້ວກໍຊິໄດ້ກົບໄມ້ກົບຫຍັງແລ້ວມື້ນີ້ເນາະ ໂດຍ ນະ ນັ້ນແຫຼະເນາະ ດີໃຈນຳ ມີແຕ່ວ່າດຽວບໍ່ແຊກຊິໄປເບິ່ງໄມ້ກ່ອນເນາະ ໂດຍ ຊື້ໄມ້ມາເພີ່ມອີກພີ່ນ້ອງເອີຍເນາະ ໂດຍ ໄມ້ມາເພີ່ມອີກ ເພາະວ່າໄມ້ຍັງຂາດຕົງບັນໄດນີ້ແຫຼະພີ່ນ້ອງ ທາງນີ້ບັນໄດນີ້ຊິຂຶ້ນທາງໜ້າ ທາງໜ້າດຶງຂຶ້ນມານີ້ແຫຼະ ແຕ່ວ່າທາງອັນນີ້ນີ້ຊິປິດເລີຍ ຊິເປັນທາງລະບຽງນີ້ເປີດທາງໜ້າພຸ້ນ ທາງໜ້ານີ້ຊິປິດເລີຍ ແຕ່ວ່າເຮືອນນີ້ກໍຊິເຮັດສອງຫ້ອງດຽວບໍ່ ຫຼືວ່າໜ້າຈະຫ້ອງດຽວຫັ້ນແຫຼະ ແຕ່ວ່າເຮັດອັນນ່າລະບຽງນະ ແຕ່ວ່າທາງນີ້ນີ້ຊິປິດເລີຍ ເພື່ອຝົນບໍ່ໃຫ້ມັນສາດມັນປຽກ ໂດຍ ດຽວໄລ່ເບິ່ງກົບປະຕູໜ້າຕ່າງພີ່ນ້ອງເນາະ ວ່າຊິໃສ່ມຸມໃດແຈໃດແດ່ເນາະ ມັນຈັ່ງຊິງາມ ມັນຈັ່ງຊິເຂົ້າກັນ ໂດຍ ເນາະ ເອົາ ເທົ່າໃດເນາະ ມີແຕ່ວ່າໄປເບິ່ງນຳຊ່າງເພິ່ນ ແລ້ວກະໄປນຳທີມງານເດີ ໂດຍ ເປັນມື້ດີມື້ງາມ ມີຢາກຫຍັງເວົ້ານຳທາງຜູ້ໃຫຍ່ ແລ້ວກະພີ່ນ້ອງ FC ເຮົາຢູ່ບໍ່ເນາະ? ໂດຍ ບໍ່ມີ. ເອົາ ໂດຍ ຈັ່ງໃດກະຝາກຂອບອົກຂອບໃຈທາງຜູ້ໃຫຍ່ FC ເພິ່ນແດ່ເນາະ. ໂດຍ ຂອບໃຈຜູ້ໃຫຍ່ໃຈບຸນເດີ ທີ່ມາຊົດຊ່ອຍນ້ອງ. ສຳລັບມື້ນີ້ກະຂໍໃຫ້ຜູ້ໃຫຍ່ໃຈບຸນຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ຢູ່ເຢັນເປັນສຸກ ສຸກກາຍສະບາຍໃຈ ນອນຫຼັບໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ສາທຸ. ໄປ ດຽວຈັ່ງມາຕໍ່ນຳກັນອີກເນາະ ຢູ່ນຳກັນເບິດມື້ ມື້ນີ້ກະພີ່ນ້ອງເອີຍ. ໄປ ເອົາ ສະບາຍດີລະ. ສະບາຍດີ. ໂອເຄ ໄປມາເບິ່ງນຳຊ່າງເລີຍກໍໄດ້ ວຽກງານທາງພຸ້ນນະ ເບິ່ງນຳທີມງານເນາະ. ເອົາລະ ບັດນີ້ພີ່ນ້ອງເນາະ ກະ ໂອ້ຍ ດີໃຈນຳນ້ອງເພິ່ນເນາະ. ອັນນີ້ມັນຍັງອຽງແດ່ຈັກໜ້ອຍເດີພີ່ນ້ອງເດີ ເພາະວ່າຊ່າງເພິ່ນນີ້ຊິຍັງກຳລັງຊຽນໄລ່ໆມາຢູ່ເນາະ ຫາກໍໄດ້ຕົ້ນທີສອງແລ້ວເນາະ. ເຮືອນຫຼັງນີ້ນີ້ງາມເດ້ພີ່ນ້ອງເນາະ ງາມໆ ເຮືອນຫຼັງນີ້ນີ້. ເອົາ ຈັ່ງໃດກໍລໍລຸ້ນລໍຊົມ ຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ໄປ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນເດີ. ຄລິບນີ້ບໍ່ຊຽງລາໄປກ່ອນເນາະ ແລ້ວກໍຊິໄດ້ໄປຄົ້ນຄວ້າເບິ່ງໄມ້ມາເພີ່ມໃຫ້ທາງຊ່າງເພິ່ນກົບອີກກ່ອນພີ່ນ້ອງເນາະ. ບາຍບາຍເນາະພີ່ນ້ອງເນາະ ສະບາຍດີ.